ທັກທາຍສະບາຍດີທຸກຄົນ ພົບພໍ້ກັບຊ່ອງຄອມມີລູກຊາວນາຄືເກົ່າ. ຄລິບນີ້ກະສາວນາງເພິ່ນກະກຽມອາຫານການກິນ ຊິລວມຍາດມື້ແລງເນາະ ລວມຍາດຕິພີ່ນ້ອງກິນເຂົ້າສາມັກຄີ. ທີ 14 ເນື່ອງໃນອັນໂອກາດປີໃໝ່ລາວເນາະ ເຕົ້າລວມຍາດຕິພີ່ນ້ອງມື້ແລງນີ້ ເຄືອຍາດເຮົາ ທັງໃກ້ທັງໄກ. ສາວນາງກໍມາແຕ່ໄກໄດ໋ ມາແຕ່ເມືອງນອງພຸ້ນ ເມືອງນອງກໍຢູ່ອັນຕໍ່ຊາຍແດນຫວຽດນາມພຸ້ນຕະວະ. ມາຮອດແລ້ວ ລາຍງານຕົວຢ່າງເປັນທາງການ ມາຮອດແຕ່ມື້ວານນີ້ ວັນທີ 13 ບໍ່ວານນີ້ຕວນ. ມາຮອດວັນທີ 13. ເອີ ມາຮອດວັນທີ 13 ອີກຈັກສອງມື້ເພິ່ນກໍຊິໄດ້ກັບແລ້ວເນາະທຸກຄົນ. ມາຢາມແມ່ ມາກັບອັນລູກຊາຍ ສາວນາງກໍໄດ້. ເມນູເຮົາມື້ນີ້ຄື ຊິເຮັດອົບກະດູກງົວ ອົບກະດູກງົວ ລົ້ມງົວເປັນຕົວຜູ້ໃດມື້ນີ້ນະ ພີ່ນ້ອງເອີຍ. ລົ້ມງົວເປັນຕົວເນາະ ບ້ານເຮົາເນາະ. ແມ່ນ ເບິດໝູ່ບ້ານ. ໝໍ້ນ້ອຍຕົວນັ້ນກໍໄດ້ແລ້ວ ໃນໝໍ້ນຳມື້ນັ້ນເດ້ ທາງເທິງນະ. ເອີ ລົ້ມງົວຕົວໜຶ່ງມື້ນີ້ ປັນກັນເບິດໝູ່ບ້ານ. ພໍ່ຄອມເພິ່ນກໍໄປອັນຊ່ອຍເຂົາເຈົ້າເນາະ 250 ບາດ. ມາກໍພໍດີໂຊກດີເດ້ພີ່ນ້ອງ. ເປັນຫຍັງ? ງົວເບິດບ້ານ ງົວຕົວໜຶ່ງເດ້ ເບິດບ້ານເດ້. ເອີ ກໍບໍ່ໄດ້ວ່າເຈດຕະນາວ່າຊິລົ້ມເບິດອັນນັ້ນດອກພີ່ນ້ອງເອີຍ. ມື້ເຊົ້ານີ້ມັນເກີດອຸບັດຕິເຫດນິດໜ້ອຍ ອັນນັ້ນຍັງວ່າບຸນປາກ. ເອີ ງົວໃນອັນບ້ານເຮົານີ້ແຫຼະ ງົວຂອງເຈົ້າຂອງເພິ່ນຢູ່ໃນບ້ານເຮົານີ້ນະ ມັນອັນຂາຫັກ ຊົນກັນ ໄລ່ຊົນກັນໃນຄອກ ແລ້ວຂາຫັກວ່າຊັ້ນ. ເພິ່ນກໍເລີຍເອີ້ນບ້ານເອີ້ນເມືອງໄປຊ່ອຍ ກໍປັນກັນເນາະ. ຜູ້ບາງຄົນກໍໃສ່ເຂົ້າ ຜູ້ບາງຄົນກໍໃສ່ເງິນ. ພໍ່ຄອມກໍເອົາມາພູດໜຶ່ງ 25 ກິໂລ ແມ່ນບໍ່ພໍ່ຄອມ? 25 ກິໂລບໍ່? ຮະ? 50 ແລ້ວມາປັນກັນກັບປ້າຖຳບໍ່? ອີ່ຫຍັງນະ ເຮໂລ ເຮໂລ ເຮໂລແຫຼະ. ເອີ ຄືບໍ່ເຫັນຊະ. ສະບາຍທີສອງ 50 ກິໂລ ມາແບ່ງກັບແມ່ນນະ ພໍ່ໃຫຍ່ລ່ຳ ແບ່ງກັບພໍ່ໃຫຍ່ລ່ຳ ຄົນລະ 25 ກິໂລ. ນີ້ສາວນາງມາໃຫ້ເທີເປັນແມ່ຄົວຢ່າງດຽວເລີຍ 3 ປີກໍບໍ່ໄດ້ມາຫາເທື່ອໜຶ່ງເນາະ ໃຫ້ເທີຈັດການເອງທຸກຢ່າງ. ມື້ນີ້ເຮົາຖ່າຍຄລິບວັນທີເທົ່າໃດມື້ນີ້? ທີ 14 ທີ 14 ເອີ ຖ່າຍເປັນຫຼັກຖານເລີຍ ຂູດຊີ້ນງົວ. ວັນທີ 14 ເດີ ເບິ່ງເດີພໍ່ຄອມ ເຮົາເອົານີ້ 25 ກິໂລແມ່ນບໍ່? ເອີ ຄັນເປັນເງິນກໍ 250 ບາດ ແຕ່ວ່າເຂົ້ານີ້ແມ່ນໃສ່ເຂົ້າຂຽວເນາະ ເດືອນ 11 12 ແລ້ວເຂົ້າແລ້ວນ້ຳປີນີ້ ຈັ່ງອັນ ຖ້າຢູ່ໃນເຮືອນນະກໍຈັ່ງບໍ່ໄດ້ຄ່ອຍກິນເລີຍຕົວ ຈັ່ງອັນໃຫ້ເພິ່ນ ບໍ່ມີແນວຊິໃຊ້ກໍນີ້ນະ. ໂອ້ຍ ດຽວເຂົ້າມາທາງໃນຄົວເນາະ ທາງໃນຄົວເຮົານີ້ກະຕົ້ມໄກ່ ໄດ້ເປີດໝໍ້ກ່ອນ. ໂອ້ໂຫຍ ໄກ່ນີ້ຕົ້ມແບບເປັນໂຕໆເລີຍນີ້ນະ. ໝໍ້ນີ້ຫ້າໂຕພຸ້ນໄດ໋ນີ້. ອັນນີ້ອຸປະຖຳໂດຍອັນເອື້ອຍໄພ້ຈາກອັນຫ້ວຍມ່ວງເນາະນີ້ນະ ແມ່ນາງນ້ຳໜຶ່ງ ເພິ່ນກະ ໂອ້ ໃສ່ໃຈນຳນ້ອງນຳນຸ່ງຂະໜາດໃດ. ຫາແນວຢູ່ແນວກິນມາໃຫ້ເຮັດຖ້າ ແລ້ວເພິ່ນກະລີວເມືອຖ້າເອົາລູກເອົາຜົວເພິ່ນບາດນີ້. ມີອັນຫຼາຍເມນູຢູ່ ເອື້ອຍໄພ້ເພິ່ນເອົາມາກະໄດ້ ມີກຸ້ງແດ່ ມີກຸ້ງ. ໄກ່ນີ້ເພິ່ນວ່າສັ່ງຕົ້ມເປັນໂຕເດີ ເພິ່ນວ່າ ຕົ້ມເປັນໂຕແລ້ວສີກເປັນໂຕ ເພິ່ນວ່າ ຕົ້ມໃສ່ໃບມະຂາມອ່ອນເນາະ. ລວມຍາດ ລວມຍາດມື້ແລງນີ້ ມາເດີພີ່ນ້ອງເບິດສູ່ຄູ່ສູ່ຄົນ ລວມຍາດນຳກັນ ປີລະເທື່ອ ປີລະເທື່ອ ເອື້ອຍນ້ອງຊິມາຄົບໜ້າຄົບຕາເນາະ. ຫຼັງຈາກອັນນັ້ນນະກະ ຫຼັງຈາກນີ້ໄປກະວຽກໃຜວຽກມັນເນາະ ໃຜວ່າງກະມາຢາມແມ່ ໃຜບໍ່ວ່າງກະພຸ້ນແຫຼະ ປີໃໝ່ສົງການເຈີກັນອີກ. ຫ້າໂຕພຸ້ນໄດ໋ນີ້ ໜຶ່ງ ສອງ ສາມ ສີ່ ຫ້າ. ໝໍ້ກຳລັງພົດດຸເດືອດ ພົດແລ້ວ ເຕົາໃຫຍ່ເບີເລີເທີເລີຍພຸ້ນ. ຈັດໄປ ສາວນາງ. ມີຫັ້ນເດ. ເອີ ທຸບກ່ອນ ທຸບໃສ່ ທຸບໃສ່. ອັນນີ້ອີ່ຫຍັງນີ້? ຂະໜໍເດີ ຂະໜໍ. ໝາກໜ້ອຍແຊບໜ້ອຍ ໃສ່ໜ້ອຍແຊບໜ້ອຍ. ເຕັງອົບບໍ່ເປັນເດີ ເວົ້າຊື່ໆໂລດ ອົບຊີ້ນ ອົບໄຂ່ ອົບນັ້ນນີ້ນະ. ເທີຈັດການເລີຍເທີນະ. ນ້ຳຕານ ນ້ຳຕານ ຊູກຣາ. ບໍ່ຫຼາຍດອກ ໃສ່ຫຼາຍມັນກໍຫວານເດ້. ໃສ່ນ້ຳໜ້ອຍໜຶ່ງບໍ່ເຮີ້ຍ? ແມ່ນ. ພໍແລ້ວ ຢ້ານຫວານໂພດ ບາງຄົນເຂົາບໍ່ມັກຫວານເດ້. ນົວໃສ່ບໍ່ ນົວນະ? ເກືອ ເກືອ ເກືອໃສ່. ຢ້ານວ່າເຄັມເດ້. ເອົາລະ ເອີ ຊີມໃໝ່ ເອົາເປັນນົວເດີ. ຄວາມນົວ ນົວຍັງໃສ່ຢູ່ບໍ່ນີ້? ໃສ່ ໃສ່ໜ້ອຍໜຶ່ງ. ອົບເດ້. ໃສ່ໜ້ອຍໜຶ່ງ ຍັງຄຸລົງຢູ່ບໍ່ຖອຍ ພີ່ນ້ອງເອີຍ. ໜ້ອຍໜຶ່ງ ໜ້ອຍໜຶ່ງ. ແຊບໜ້ອຍ ແຊບຫຼາຍ ແຊບຫຼາຍເນາະ. ຫຼາຍຕິ ຜູ້ຫອຍພາຜູ້ນັ້ນນະ. ກຽມທຸບໃສ່ກ່ອນແມ່. ຫົວຜັກບົວບໍ່ໃສ່ບໍ່ຕອນເດ້ ຫົວຜັກບົວກໍຢູ່ມຸມນີ້. ບໍ່ ບໍ່ ບໍ່ໄດ້ໃສ່. ກະທຽມຢູ່ຫັ້ນ. ບໍ່ ບໍ່ໃສ່ລະ. ຂ່າ ຫົວສີໄຄໃສ່ລະເນາະ. ຍັງ ຫົວສີໄຄຍັງ ຍັງ. ຫົວສີໄຄຍັງ. ຕົ້ມໄກ່ ອົບກະດູກງົວ ແລ້ວກະຕຳເຂົ້າປຸ້ນ ແລ້ວກະຂອງຫວານມື້ແລງນີ້. ຕິດຕາມຮັບຊົມພີ່ນ້ອງ ຍາດໆເຮົາຊິມີໃຜແດ່ມາເນາະ. ກໍບໍ່ໄດ້ເຮັດໃຫຍ່ຫຍັງດອກ ເອົາແຕ່ຕະກູນເຮົາເອງ ມີອັນອ້າຍນ້ອງແມ່ຄອມນີ້ແຫຼະ ອ້າຍເອື້ອຍນ້ອງແມ່ຄອມນີ້ລະ. ທັກທາຍຫຼືຍັງເທີນະ? ທັກທາຍແລ້ວເດ້. ແມ່ນຊະບໍ? ຍັງ ຍັງ. ນັ້ນແຫຼະພີ່ນ້ອງເອີຍ 3 ປີກໍບໍ່ມາເທື່ອໜຶ່ງໂລດ ລືມຮອດອັນທັກທາຍສະບາຍດີ. ພະ ມື້ນີ້ພະ ແຕ່ວ່າຊິຕັ້ງຊ່ອງຢູທູບໃຫ້ສາວນາງຢູ່ ຊິມີ FC ເຂົ້າໄປໃຫ້ກຳລັງໃຈຢູ່ບໍ່ນໍ? ຕັ້ງບໍ່ຕວນ? ເອົາຢູ່ ເຄື່ອງຕັ້ງແຫຼະ. ຈັກຕັ້ງແລ້ວກໍຈັກບໍ່ຈື່ເມວຈື່ເມົາ ບໍ່ຈື່ເມວບໍ່ຈື່ເມົາ ບໍ່ໄດ້ເຄື່ອນໄຫວຫຍັງເລີຍ. ຈອງມາ ຈອງມາ. ໂອ້ໂຫ ບາດນີ້ ວ້າວໆໆ ສັດດົງໆ. ມີຫົວກະໂຫຼດເນາະເຮີ້ຍ. ຫົວກະໂຫຼດບໍ່ມີແລ້ວ ບ້ານນອກບ້ານນາເຮົາ ເດືອນລະເທື່ອເຮົາກໍບໍ່ໄດ້ກິນ ເຮົາບໍ່ໄດ້ຊື້ມາ. ອອກຕະຫຼາດເຮົາກໍເດືອນລະເທື່ອ ເຮົາຈັ່ງໄດ້ອອກໄປ. ເອົານ້ຳມາໃສ່ກໍເດີ ໃຫ້ມັນຖ້ວມແລ້ວ ເພື່ອມັນບົກ ເພາະຢ່າໃຫ້ມັນ ຊີ້ນມັນເປື່ອຍເນາະ. ເອີ ເອົາມາໃສ່ອີກ ເອົານ້ຳມາໃສ່ກໍໃຫ້ມັນຖ້ວມໜ້ອຍໜຶ່ງ. ບໍ່ມີກະຕຸກອີ່ແມ່ເນາະ ຫາຍຕົວ. ໂອເຄ ກໍສ່ຳນີ້ແຫຼະ ເຄື່ອງເຂົ້າໃສ່ກັນເນາະ ບ້ານນອກບ້ານນາ. ປິດເດີ. ກັບເຄື່ອງອົບເຄື່ອງຫຍັງກໍບໍ່ມີເລີຍ ໃສ່ຫົວຂ່າສີໄຄບ້ານເຮົານີ້ລະຫວາ. ນີ້ຄຸນຍາຍ ຄຸນຍາຍ ເຖົ້າແມ່ເນາະ. ຂະໜົມ ຫາກະໄຄແດ່ບໍ? ຂະໜົມແຫຼະນີ້ ກິນໂລດແລ້ວ ກິນແລ້ວກໍກິນຢາ. ໃຫ້ກໍນອນເອງ. ມັນບໍ່ໄດ້ຊອດດອກ ຖົງຢາງບໍ່ໄດ້ຊອດ. ເປັນຈັ່ງໃດ ຫຼຸດຜ່ອນບໍ່ບັດນີ້ ອາການຄັນ ອາການຄັນຂ້ຽວນະ? ເອີ ຢາ ຄັນຂ້ຽວ ຖືກຢາແລ້ວບໍ່ແມ່? ຖືກຢາແລ້ວ. ເຂົ້າຕົ້ມຜັດບໍ່ແມ່ນະ? ຍັງຍະ ຍັງຫຍາງຢູ່. ອາບແລ້ວນ້ຳນະ? ອ້າວ ຖາມແລ້ວຖາມອີກ. ອ້າວ ລືມບໍ່ແມ່? ເອີ ຂ້ອຍກໍຕາກໄວ້ຕະຫຼາດ ກໍໃສ່ຢາຊາຫົວຈົບດີ. ເອີ ເຂົ້າຕົ້ມຜັດບໍ່ ຫຼືຫຍັງນະ? ຫວານແຮງ. ພໍດີຄ່ະ. ໃຫ້ເຂົາເປັ່ງໄດໃສ່ກະຊາມຫະ. ມີງາມແຕ່ຮູ້ກັນເດີ. ມີແຕ່ຜູ້ຊາຍສາມຄົນ ທຶນທັນ ທຶນທັນ. ນີ້ ອີຫຍັງລູກ ອີຫຍັງ? ຫຍັງ? ຫຍັງ? ໂອ້ຍ ໄດ້ກິນຢູ່ບໍ່ຂະໜົມນະ? ເນາະ ຮະ? ສະບາຍດີ. ສະບາຍດີ. ນົບງາມໆຕິລູກ. ເອົາ ໂອ້ຍ ມືຫັ້ນນະ. ເອົາ ໂມມກັບ ໂມມກັບ. ສະບາຍດີລຸງ ແລ້ວວ່າຊະ. ວ້າຍ ແນ່ ບໍ່ກິນຊ້ຳ. ກິນນະ ເອົາມາ. ອໍ ມັນຕົກລະ. ສະບາຍດີ. ສະບາຍດີ. ຂະໜົມລະມື ໄປຫາອາບນ້ຳໄປລູກ ໄປ ມືເຈົ້ານະ. ໂອ້ຍ ຢຸດ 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 ໄປຫາຈຸກກິນເດ້. ໄປ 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 ອາບນ້ຳ ອາບນ້ຳ. ເຖົ້າແມ່ກິນເຂົ້າ ດຽວລາວກິນຢາ. ຈັກໜ່ອຍ. ປ້າເອົາຂະໜົມມາໃຫ້. ໂອ້ຍ ດຽວຊິມາດຶເລີຍ ກ້ອມ ກ້ອມໃນໃຈ. ເຂົາເຮັດງາມ. ໄປໆ ຈັ່ງໃດປະມານມາຈັດຢາໃຫ້ແມ່ເຖົ້າກິນ. ໄປອາບນ້ຳໄປ. ແມ່ເຖົ້າ ແມ່ເຖົ້າເຮົາ ແມ່ເຮົາ ແມ່ເຮົາ ແມ່ເຮົາ. ອາບນ້ຳນະ ໄອ້ຄອມ ໄອ້ມານ ໄປ ໄປ.